ບາຍດີທຸກຄົນ ທັກທາຍສະບາຍດີເພື່ອນໆ ອີກແລ້ວນະ ວັນນີ້ພີ່ນ້ອງນະ ຢູ່ທີ່ແຄມຂອງອີກແລ້ວ ມື້ນີ້ທຸກຄົນນະ. ມື້ນີ້ເຮົາຊິພາທຸກຄົນເດີນທາງໄປຫານັ່ງຊິວອີກແລ້ວພີ່ນ້ອງ ແຕ່ວ່າຕອນນີ້ເຮົາມາແວ່ນີ້ກ່ອນ ບ່ອນທີ່ເຮົາເຄີຍມາແວ່ປະຈຳ ຄືອົງພະຍານາກຢູ່ທີ່ແຄມຂອງຄືເກົ່າຄືເດີມພີ່ນ້ອງເນາະ. ເຮົາຊິເດີນທາງພາທຸກຄົນໄປເລາະໄປຊິມອີກແລ້ວພີ່ນ້ອງ ມື້ນີ້ນະ ເລາະຊິມເໝືອນເດີມ ຕາມພາສາຄົນມັກເລາະມັກທ່ຽວນະ. ຄລິບເຮົາຊິພາທຸກຄົນເລາະນະ ທຸກຄົນວ່າຄືວ່າລະ ແຂວງສະຫວັນນະເຂດ ປະເທດລາວ ຊົມບັນຍາກາດໃນການເດີນທາງນັ່ງຊິວນັ້ນເອງພີ່ນ້ອງ. ນີ້ ຕອນນີ້ຢູ່ທີ່ນີ້ພີ່ນ້ອງ ແຄມຂອງນະ ແຂວງສະຫວັນນະເຂດຄືເກົ່າ. ນີ້ຄືນີ້ ທາງນີ້ຈະເອີ້ນຕົງກັບຈັງຫວັດມຸກດາຫານນີ້ພີ່ນ້ອງ ປະເທດໄທຂະໜາດນັ້ນພີ່ນ້ອງ. ວັນນີ້ມານັ່ງຫຼິ້ນຄືເກົ່າຄືເດີມອີກແລ້ວ ມາຍ່າງຫຼິ້ນເດີນຫຼິ້ນ ນັ່ງຫຼິ້ນ ທຸກຢ່າງເນາະ ກ່ຽວກັບບັນຍາກາດ. ນີ້ຄືອົງພະຍານາກທີ່ເຮົາມາຖ່າຍເຫັນກັນຄລິບກ່ອນຂອງເຮົາເລີຍພີ່ນ້ອງ ມາປະຈຳຂໍພອນເນາະ. ດຽວຈັກໜ່ອຍທຸກຄົນ ເຮົາຊິພາທຸກຄົນໄປຊົມບັນຍາກາດຮ້ານກາເຟສະໄຕແຄມປິງ ສະໄຕແບບນັ່ງຊິວແຖວໆທີ່ລິມຖະໜົນ ເປັນຫຍັງເນາະ ລິມທາງນະ ພາສາລາວເອີ້ນແຄມທາງ ພາສາໄທເອີ້ນລິມທາງ ປະມານນີ້ທຸກຄົນນະ. ດຽວຊິພາທຸກຄົນໄປເບິ່ງບັນຍາກາດຈັກໜ່ອຍ ນັ່ງຊິວຄືເກົ່າ. ອອກຈາກນີ້ແຫຼະໄປພີ່ນ້ອງ ອອກຈາກນີ້ໄປແລ້ວກໍຊິໄດ້ເຫັນກັນເນາະ. ດຽວຊິພາທຸກຄົນໄປເບິ່ງບັນຍາກາດຈັກໜ່ອຍ ກິນກາເຟສະໄຕແຄມປິງ. ຄືກ່ອນ ໃນຄລິບກ່ອນກໍອີກຮ້ານໜຶ່ງພີ່ນ້ອງ ແຕ່ວ່າມື້ນີ້ຊິໄປອີກຮ້ານໜຶ່ງ ຢູ່ທີ່ແຖວລິມໂຂງເນາະ ລິມຝັ່ງໂຂງ ແຂວງສະຫວັນນະເຂດນີ້ແຫຼະນະ. ດຽວຈະໄປເຈີກັນທາງພຸ້ນ. ຕອນນີ້ເບິ່ງບັນຍາກາດຢູ່ແຖວນີ້ກ່ອນອີກເທື່ອໜຶ່ງທຸກຄົນນະ ແລ້ວກໍຈະມາຕອບຄຳຖາມ ຕອບຄອມເມັນຂອງ FC ເລີຍທຸກຄົນ. ມີ FC ຄອມເມັນວ່າ ເປັນຫຍັງຄືບໍ່ຖ່າຍຄລິບກັບນ້ອງທິດາລາວແດ່ ເພິ່ນວ່ານະ. ທີ່ຈິງນ້ອງທິດາລາວຢູ່ເມືອງໄທຕອນນີ້ນະ ໄປກໍບໍ່ເຫັນດອກ ຄັນໄປບ້ານນ້ອງທິດາລາວຕອນນີ້ພີ່ນ້ອງ ເພິ່ນເດີນສາຍຢູ່ນຳອາຈານສີວິໄລພຸ້ນ. ເຮົາກໍມີໂອກາດລ່າສຸດນີ້ ລາວກໍໄດ້ຖ່າຍຄລິບໃກ້ທີ່ສຸດ ຄືຕ້ອງຖ່າຍຄລິບບັນຍາກາດຄອນເສີດນຳເພິ່ນ ໃນເພິ່ນ ມື້ເພິ່ນມາເຊໂນຫັ້ນທຸກຄົນເນາະ. ສຳລັບນ້ອງທິດາລາວກໍໄດ້ ແຕ່ວ່າບໍ່ຮູ້ວ່າເພິ່ນຊິມາຄອນເສີດຢູ່ເມືອງລາວອີກມື້ໃດ ຕາມທີ່ຄອມເມັນຈາກ FC ກໍໄດ້ ເພິ່ນຄອມເມັນບອກວ່າປະມານພຸ້ນແຫຼະ ຕົ້ນປີ 2026 ເພິ່ນວ່າ FC ທີ່ຕິດຕາມຄິວຂອງເພິ່ນນະ ໜ້າຈະແມ່ນ ເພິ່ນຄອມເມັນບອກເຮົາໃນຄອມເມັນນະທຸກຄົນ. ເຮົາກໍຊິລໍຖ້ານະ ຕິດຕາມຂ່າວຂອງນ້ອງທິດາລາວອີກເທື່ອໜຶ່ງ ໃນນາມ FC ຂອງທາງອາຈານສີວິໄລນີ້ ນ້ອງທິດາລາວນີ້ນະທຸກຄົນ. ແຕ່ຄລິບເຮົາກໍຊິພາທຸກຄົນຍ່າງເລາະແຖວນີ້ແຫຼະ ຍ່າງໄປຊົມບັນຍາກາດຢູ່ທີ່ຮ້ານອັນນັ້ນກ່ອນພີ່ນ້ອງ. ໄປເບິ່ງຮ້ານກາເຟລິມທາງອີກ ບັນຍາກາດດີສ່ຳໃດພີ່ນ້ອງ ສະໄຕແຄມປິງ ມິນິມອລ ມິນິມອລນະທຸກຄົນນະ. ແດດຂະໜາດທຸກຄົນ ມື້ນີ້ແດດເດ້ ຕອນທ່ຽງໆ ບັນຍາກາດຢູ່ທີ່ລິມຝັ່ງໂຂງ ແຂວງສະຫວັນນະເຂດ ປະເທດລາວນະຈ້າ ວັນນີ້ທຸກຄົນ ຮ້ອນໆ ມື້ນີ້ທຸກຄົນ ຮ້ອນໃນຊ່ວງກາງວັນ ກາງຄືນມາກະເຢັນໆແດ່ນະທຸກຄົນ ໃນຊ່ວງລະດູໜາວເຮົາ. ນີ້ພີ່ນ້ອງ ບັນຍາກາດແຄມຂອງ ຕອນແລງໆນີ້ຈະມີໄວລຸ້ນໜຸ່ມສາວມາເລາະແຖວນີ້ເຕັມເລີຍພີ່ນ້ອງເອີຍ ເລາະຫຼິ້ນ ອອກກຳລັງກາຍແດ່ ມາເລາະຫຼິ້ນແດ່ ຊົມບັນຍາກາດຊິວໆຍາມແລງແດ່ທຸກຄົນ. ອັນນີ້ເປັນຈຸດເຊັກອິນເດ້ທຸກຄົນ ວ່ານີ້ ຮອດແລ້ວ ສະຫວັນນະເຂດ ນະຄອນໄກສອນ ພົມວິຫານ ແມ່ນບໍ່ພີ່ນ້ອງ? ມັນຈະເປັນຈຸດເຊັກອິນອີກໝ່ອງໜຶ່ງນີ້ນະພີ່ນ້ອງນະ. ພີ່ນ້ອງທັງໄທທັງລາວມາ ກໍຊິມາໝ່ອງນີ້ແຫຼະພີ່ນ້ອງ ຊິມາອັນ ອີສັງເພິ່ນ ມາເຊັກອິນນະ ຈຸດເຊັກອິນ ສະຫວັນນະເຂດ ນີ້ພີ່ນ້ອງ. ອັນນີ້ກໍຈະເປັນຈຸດເຊັກອິນອີກແຫ່ງໜຶ່ງຂອງແຂວງສະຫວັນນະເຂດນະ ພີ່ນ້ອງທີ່ກັບໄປກັບມາກໍຈະໄດ້ມາເຊັກອິນ ມາຖ່າຍຄລິບ ມາຫຍັງຢູ່ໃນນີ້ແຫຼະພີ່ນ້ອງເອີຍ. ບໍ່ວ່າຈະເປັນຝັ່ງໄທຝັ່ງລາວເດີທຸກຄົນເນາະ. ດຽວຕໍ່ໄປຊິພາທຸກຄົນໄປຊົມບັນຍາກາດຮ້ານລິມຝັ່ງໂຂງອີກຄືເກົ່າຄືເດີມພີ່ນ້ອງ ຮ້ານກາເຟສະໄຕມິນິມອລເໝືອນເດີມນະຈ້າ. ຕອນນີ້ມານັ່ງກິນກາເຟທຸກຄົນ ຢູ່ທີ່ແຄມຂອງຄືເກົ່າ. ຮ້ານເຮົາມັກເລາະເດ້ທຸກຄົນ ຕາມສະໄຕຄົນມັກທ່ອງທ່ຽວຈ້າ. ນີ້ກັບມາກັບລູກພີ່ ແຊບບໍ່? ລອງຊິມດູ. ວ້າວ ຜູ້ ລ້ຽງກາເຟເພິ່ນຈອກໜຶ່ງນີ້ພີ່ນ້ອງ. ທີນີ້ພາໄປກິນເຂົ້າ ແລ້ວພາມາເລາະມາທ່ຽວໄດ້ເບິດນະ. ນີ້ຮ້ານນີ້ພີ່ນ້ອງ ຮ້ານແຄມຂອງ ຮ້ານລົດຫຍັງແຫຼະເນາະ. ສະຫວັນ ມາສະຫວັນ ມາສະຫວັນຈະເຫັນຫຼາຍຮ້ານແບບນີ້ ຮ້ານສະໄຕແຄມປິງແບບນີ້ພີ່ນ້ອງ ສະໄຕມິນິມອລເນາະ. ເມື່ອກ່ອນກໍພາທຸກຄົນໄປນັ່ງກິນຢູ່ບ່ອນໜຶ່ງນະທຸກຄົນ ຄືເຫັນນຳກັນໃນຄລິບເຮົາແຫຼະເນາະ ເພາະວ່າມັນກະ ອີກຢ່າງເຮົາກໍມັກກິນກາເຟນະ ຄາປູຊິໂນ ຄາປູຊິໂນລາເຕ້ ຫາກິນນະ ໃນແຂວງສະຫວັນນະເຂດພີ່ນ້ອງ. ບັນຍາກາດໃນຊ່ວງທ່ຽງໆ ບ່າຍໆ ນີ້ ຮອດບ່າຍແລ້ວທຸກຄົນ ທ່ຽງແລ້ວ ອີກ 8 ນາທີ ອີກ 8 ນາທີກໍບ່າຍໂມງໜຶ່ງແລ້ວທຸກຄົນ. ດຽວໃຫ້ເບິ່ງບັນຍາກາດຄ່າວໆ ນິດໜຶ່ງຢູ່ແຄມຂອງຕອນນີ້ທຸກຄົນ. ນີ້ນະພີ່ນ້ອງ ຢູ່ແຖວໆນີ້ແຫຼະ ແຖວລາວຈະເລີນນີ້ທຸກຄົນ. ດ້ານນັ້ນຈະເປັນລາວຈະເລີນນະທຸກຄົນ ທາງດ້ານນີ້ເນາະ ລາວຈະເລີນສະແຄວ ລາວຈະເລີນກາເດັນເນາະ. ນີ້ຈະເປັນແຄມຂອງເລີຍທຸກຄົນ ບັນຍາກາດສຸດດີເລີຍພີ່ນ້ອງ ສຸດໂຣແມນຕິກ. ຕອນແລງຈະມີສາວໆ ໄວລຸ້ນໜຸ່ມສາວມາເລາະແຖວນີ້ທຸກຄົນ ແມ່ນສາວໆ ໄວລຸ້ນໜຸ່ມສາວມາເລາະ ແລ່ນອອກກຳລັງກາຍແຖວແຄມຂອງທຸກຄົນ. ແລ້ວອັນນີ້ໄດ້ນະພີ່ນ້ອງເນາະ ມາຍ່າງຫຼິ້ນແບບຊິວໆ ອາກາດເຢັນໆ ນີ້ນະ ປະມານນີ້ນະທຸກຄົນ. ແຄມຂອງເນາະ ລິມຝັ່ງໂຂງ ແຂວງສະຫວັນນະເຂດ. ທາງດ້ານນັ້ນຈະເປັນຈັງຫວັດມຸກດາຫານນີ້ພີ່ນ້ອງ. ນີ້ນະພີ່ນ້ອງ ນີ້ ເຫັນບໍ່? ພີ່ນ້ອງ FC ທາງຈັງຫວັດມຸກດາຫານ ຖ້າເຫັນຄລິບນີ້ກໍຄອມເມັນໄດ້ເດີທຸກຄົນ. ນີ້ພີ່ນ້ອງ ຮ້ານບັດນີ້ນະ ເປັນຮ້ານສະໄຕມິນິມອລ ມີຕັ່ງແຄມປິງນັ່ງພີ່ນ້ອງ ໂຕະຕັ່ງແຄມປິງ ສະໄຕແຄມປິງ. ບັນຍາກາດດີພີ່ນ້ອງ. ນີ້ກໍຈະເປັນສວນສາທາລະນະແຫ່ງໜຶ່ງແຫຼະພີ່ນ້ອງເນາະ ຄັນວ່າອັນນັ້ນກໍໄດ້. ນີ້ພີ່ນ້ອງ ຈະມີບ່ອນເດັກນ້ອຍຫຼິ້ນ ມາກະເຄື່ອງຫຼິ້ນຂອງເດັກໆ ຫັ້ນນະພີ່ນ້ອງ. ເພາະຢ່າງໜຶ່ງກໍໄດ້ ບັນຍາກາດດີເດ້ພີ່ນ້ອງ ຍາມແລງຢູ່ນີ້ນະ. ມື້ນີ້ພາທຸກຄົນມາເລາະແຄມຂອງຄືເກົ່າ ທຸກຄົນມາຊົມບັນຍາກາດເລັກໆ ນ້ອຍໆ ຢູ່ແຖວແຄມຂອງພີ້ແຫຼະທຸກຄົນເນາະ. ໃນຕອນທ່ຽງໆ ຈັກໜ່ອຍກໍຊິໄປວຽກຕໍ່ທຸກຄົນເນາະ. ຫຼັງຈາກນັ້ນແລ້ວ ຄລິບໜ້າເຈີກັນອີກທຸກຄົນ ແລ້ວຊິມາອັບເດດສະຖານະການເປັນຈັ່ງໃດ. ໜ້າຊິມາເວົ້າເລື່ອງນ້ອງທິດາລາວອີກບາດໜຶ່ງ ຊິໄດ້ມາໄປຄອນເສີດນ້ອງບໍ່ນະ. ຄອນເສີດອ້າຍເຕກໍຍັງບໍ່ຮູ້ໃຜມາເດ້ທຸກຄົນ ແຕ່ຟັງເບິ່ງຕົວຈິງເພິ່ນຊິໄດ້ມາບໍ່. ມື້ກ່ອນມາເຊໂນ ເຫັນນຳກັນພີ່ນ້ອງ ເກັບບັນຍາກາດໃຫ້ທຸກຄົນໄດ້ຊົມນຳກັນ ເລັກໆ ນ້ອຍໆ. ຊິຖາມອ້າຍເພິ່ນຮູ້ຈັກເດ້ບ້ານໂພນຍານາງ. ເຈົ້າເຄີຍໄປບໍ່ບ້ານໂພນຍານາງ? ໄປ. ຈັກບໍ່ຄົນນະ? ເມືອ ບໍ່ຮູ້ບໍ່? ນັກຮ້ອງ ຮູ້ບໍ່ນັກຮ້ອງອະ? ທິດາລາວ ທິດາລາວ ຮູ້ບໍ່? ດັງເລີຍ ສຽງດີໆ ໄປເບິ່ງຄອນເສີດ ປ້າດ ສຽງສ່ຳຜູ້ໃຫຍ່ພີ່ນ້ອງເອີຍ ສຽງບໍ່ຕົກເລີຍ ຜູ້ໃຫຍ່ຍັງອາຍ ສຸດຍອດເລີຍສຽງເພິ່ນນະ. ຍັງໜຸ່ມຢູ່ບໍ່? ໂອ້ 30 40 ປະມານນັ້ນແຫຼະ. ມື້ໜ້າກ່ອນທຸກຄົນ ເຮົາຊິໄດ້ໄປຫຼິ້ນໝູ່ບ້ານເພິ່ນ ແຕ່ວ່າຍັງຫຼາຍວຽກຫຼາຍງານແດ່ມື້ນີ້ ພີ້ແຫຼະມາສະຫວັນພີ້ ກັບແລ້ວ ໄປຢູ່ໄທ ໄປໄທແລ້ວດຽວນີ້. ແຕ່ວ່າເຮົາຊິ FC ຄອມເມັນວ່າຢາກໃຫ້ຣີວິວໝູ່ບ້ານຂອງນ້ອງນັ້ນຫັ້ນນະ ທິດາລາວ ແຕ່ເຮົາຍັງບໍ່ທັນໄປຖ່າຍຄລິບໝູ່ບ້ານເພິ່ນຊື່ໆ ເຮົາຍັງຄາວຽກຊີ້ນະ ກໍເລີຍບໍ່ໄດ້ໄປທຸກຄົນ. ເອົາໄວ້ມື້ໜ້າເນາະທຸກຄົນ ຄລິບໜ້າ ເປັນໄປໄດ້ເຮົາຊິໄດ້ພາທຸກຄົນໄປຊົມ ຢ້ຽມຊົມ ຣີວິວໝູ່ບ້ານຂອງນ້ອງທິດາລາວ ລອງເບິ່ງອີກຈັກບາດໃດບາດໜຶ່ງນະພີ່ນ້ອງນະ ເນາະ. ສຳລັບຄລິບນີ້ກະຊິເອົາສ່ຳນີ້ກ່ອນທຸກຄົນ ບໍ່ຫຍັງມາກມາຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ທີ່ຍັງບໍ່ທັນເຫັນໝູ່ບ້ານນ້ອງ FC ມື້ໜ້າກ່ອນ ໝູ່ບ້ານຂອງນ້ອງທິດາລາວ ມື້ໜ້າຊິພາທຸກຄົນໄປເບິ່ງ. ສຳລັບຄລິບນີ້ກະມາເລາະແຄມຂອງຄືເກົ່າເນາະທຸກຄົນ. ພົບກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ ສະບາຍດີ.